ໄຄ. ມື້ນັ້ນມັນຊິໜັກກວ່ານີ້ເດ້ ມື້ໜ້າຊິບໍ່ເຫັນຮອຍສິວເດ້ມື້ໜ້າ. ໃຊ້ເຈົ້າບ່າວເດ້ ເຈົ້າບ່າວ ມາຕະຫຼາດພີ່ນ້ອງເອີຍ. ໄດ້ຫຍັງແດ່ມື້ນີ້ຫາ ເວົ້າດູລະຕິ. ຫຼາຍຢ່າງເລີຍ. ມີຫຍັງແດ່ທີ່ຈຳໄດ້? ຄົບຊຸດ ມີໝູ. ອັນນີ້ຫາຊຸມເມົາລົດ ອັນນີ້ຫາຍັງຄືຢູ່ນອກ. ວາສະໜາ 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 ວາສະໜາ. ຕັ້ງໃຈແລ້ວບາດນີ້ ມື້ອື່ນກໍເປັນເຈົ້າສາວ. ເປັນເຈົ້າສາວທີ່ງາມທີ່ສຸດ. ເປັນເຈົ້າສາວທີ່ງາມທີ່ສຸດ ເກືອບຍ່ອງບໍ່ໄດ້ ເກືອບເຍ່ງບໍ່ໄດ້ພີ່ນ້ອງເອີຍ. ສຸດນີ້ເປະ. ໂອ້ ສຸດເປະເລີຍ ຊົງຜົມເດ້. ຊົງຜົມກໍເກົ່າແລ້ວຈັ່ງງາມ. ຊົງຜົມກໍເກົ່າ ປາ ສາວລາວ. ມື້ ເບິ່ງເດີພີ່ນ້ອງເດີ ມື້ນີ້ກັບມື້ອື່ນຊິເປັນແນວໃດ. ມາເດີ ມາເດີ ຄົນໃດນີ້ແຮງຢາກນອນນີ້. ໄອ້ວ່ານຈະມາແລ້ວລະ ຢູ່ບ້ານຈັດສັນ ຊິມາສົ່ງແຕ່ເຮືອນຂະໂມຍ. ເຈົ້າໂຕໜັກ ຜູກແຂນນຳອື່ນ. ໃຜຊິເວົ້າຢູ່ພີ້ ໄປຫາລາວຢູ່ເຮືອນພຸ້ນແຫຼະເຈົ້າກະ. ເດ້ ແສນຈອກເອົາລູກໄປດອງລາຕີເດ້ ເວົ້າຈອກ. ໃຊ້ຖົງເດ້ສາສາ ຖົງເດ້. ເຈົ້ານີ້ເຫັນບໍ່ຫາ ຂ້ອຍມາເຮັດຄວາມສະອາດໃຫ້ຫາ ເປື້ອນອີກແລ້ວຫາ. ບໍ່ໄດ້ປັດບໍ່ລິນ? ໂອ້ ບໍ່ໄດ້ປັດບໍ່? ເປີດອອກໂລດປະຕູຫາ ມັນເໝັນຍ່ຽວ ອັດໄວ້ປະຕູນະ. ຫ້ອງນາງແຫຼ້ບໍ່ໄດ້ມີກຸນແຈບໍ່? ເໝັນອັບຢູ່ນີ້ຫາ. ເປີດອອກໂລດ ບໍ່ຕ້ອງປິດມັນດອກ ມັນເໝັນອັບ. ແລ້ວກໍເຮັດອັນນັ້ນອັນນີ້ ຢ່າມັນໄຫຼມາ. ມາພີ້ບໍ່ນ້ຳນະ. ຂ້າງຫຼັງບໍ່? ໃຊ່ໄໝ? ໂທ້ ກິນຫຍັງນໍ ກິນຫຍັງນໍ ລາຕີ ສະບາຍດີ. ໂດຍ ສະບາຍດີ. ໂດຍ ເອື້ອຍໃຫຍ່ ສະບາຍດີເດີ. ໂດຍ ສະບາຍດີ. ແຕ່ເຊົ້າພຸ້ນໃດ໋ພີ່ນ້ອງເອີຍ ຈັກຂີ້ຫູຂີ້ຕາ ຫິວແຫຼະ. ແຕ່ 3 ໂມງປາຍ ມາຕະຫຼາດພີ່ນ້ອງ. ວ້າ ໂອ້ ພີ່ນ້ອງເອີຍ ສະພາບປຶກຊຶກຢູ່. ຕອນນີ້ເຮົາກໍມາຕະຫຼາດພີ່ນ້ອງ. ເບິ່ງເດີ ມື້ນີ້ກັບມື້ນັ້ນ ເຈົ້າສາວ ວ້າ ໂທ້ ໃຜ ມື້ນັ້ນມັນຊິໜັກກວ່ານີ້ເດ້ ມື້ໜ້າຊິບໍ່ເຫັນຮອຍສິວເດ້ມື້ໜ້າ. ໃຊ້ເຈົ້າບ່າວເດ້ ເຈົ້າບ່າວ ມາຕະຫຼາດພີ່ນ້ອງເອີຍ. ໄດ້ຫຍັງແດ່ມື້ນີ້ຫາ ເວົ້າດູລະຕິ. ຫຼາຍຢ່າງເລີຍ. ມີຫຍັງແດ່ທີ່ຈຳໄດ້? ຄົບຊຸດ ມີໝູ. ອັນນີ້ຫາຊຸມເມົາລົດ ອັນນີ້ຫາຍັງຄືຢູ່ນອກ. ວາສະໜາ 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 ວາສະໜາທີ່ໃດຈະກັບມາ ວາສະໜາ. ຫຼາຍຢ່າງເລີຍໄດ໋. ມີເຂົ້າປຸ້ນ ເຂົ້າປຸ້ນ ລາບໝູ ພີ່ນ້ອງເອີຍ ແກງອ່ອມ ທຸກສິ່ງທຸກຢ່າງ ມາແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ. ມັນນ້ຳເລີຍເດີ. ເອົາອອກມາແລ້ວ ສັ່ງເພິ່ນແລ້ວບໍ່? ເປັນຈັ່ງໃດ? ຖາມຄວາມຮູ້ສຶກກ່ອນ ອ້າຍມາຊ່ອຍ. ດີໃຈ ດີໃຈ ຊິໄດ້ເປັນເຈົ້າສາວແລ້ວເນາະ ຊິໄດ້ເປັນເຈົ້າສາວເຕັມໂຕແລ້ວພີ່ນ້ອງເອີຍ. ອັນທາງແມ່ລັດແມ່ເລື່ອງກະຊິອັນແປງໂສມໃຫ້ນ້ອງພູວົງພີ່ນ້ອງ. ປ້າ ມື້ອື່ນນີ້ຄົນຕາປອມແມ່ເຮົາວ່າ ບໍ່ລືມເດີວ່າຄົນຕາປອມເພິ່ນວ່າ ຊິງາມແລ້ວມື້ອື່ນນີ້ເນາະ. ເລັບເດ້ຊະ ເລັບເດ້ຊະ ໃຊ້ເລັບເບິ່ງດູຫາມືນະ. ຖາມຫຼາຍເທື່ອແລ້ວນີ້ວ່າພາໄປເຮັດເລັບ. ອັນມືນ້ອຍໆໜຶ່ງຊິອັນໄດ້ຢູ່ບໍ່ ໃສ່ອັນນີ້ຫາ. ຖ້າເຮັດ ວ່າມັນໄດ້ຕັ້ງແຕ່ສອງແບບໄດ໋ ຖ້າເອົາແລ້ວກໍໄປແຕ້ມສີກໍໄດ້ ຖ້າຕິດເອົາກໍໄດ້ຢູ່. ໜ້ານີ້ກໍບໍ່ໄດ້ເປັນອັນນີ້ແຫຼະ ມື້ອື່ນນີ້ເນາະນີ້. ຢູ່ໃນເຮືອນ. ຂາຍຢູ່ໃນເຮືອນ. ມາແຕ່ເຊົ້າພຸ້ນພີ່ນ້ອງເອີຍ. ມາບໍ່ໄດ້ເຮັດຫຍັງດອກ. ມາຕະຫຼາດພີ່ນ້ອງເອີຍ ຕະຫຼາດສາມັກຄີ ສະຫວັນໄຊເນາະ. ມາຕະຫຼາດແຕ່ເຊົ້າ ແຕ່ບໍ່ໄດ້ຖ່າຍພີ່ນ້ອງເອີຍ ພາກັນມາແຕ່ເຊົ້າ ເພາະວ່າເຄື່ອງມັນຖືກແດ່. ເຮັດຊ່ອຍກັນ ເພິ່ນມາຈອດລົດໄວ້ແຕ່ເຊົ້າພຸ້ນ ຫາລົດເພິ່ນມາພີ່ນ້ອງເອີຍ. ທາງນ້ອງລາຕີເປັນແນວໃດຄວາມຮູ້ສຶກ ສ່ຽວຊິໄດ້ມີຄອບຄົວແລ້ວ ຢາກບອກສ່ຽວວ່າແນວໃດ? ສ່ຽວຊິສະຫຼະໂສດບໍ່? ສະຫຼະໂສດແລ້ວບາດນີ້ ມີຄອບຄົວແລ້ວເນາະ. ຕັ້ງໃຈແລ້ວບາດນີ້ ມື້ອື່ນກໍເປັນເຈົ້າສາວ. ເປັນເຈົ້າສາວທີ່ງາມທີ່ສຸດ. ເປັນເຈົ້າສາວທີ່ງາມທີ່ສຸດ ເກືອບຍ່ອງບໍ່ໄດ້ ເກືອບເຍ່ງບໍ່ໄດ້ພີ່ນ້ອງເອີຍ. ສຸດນີ້ເປະ. ໂອ້ ສຸດເປະເລີຍ ຊົງຜົມເດ້. ຊົງຜົມກໍເກົ່າແລ້ວຈັ່ງງາມ. ຊົງຜົມກໍເກົ່າ ປ້າ ສາວລາວ. ມື້ ເບິ່ງ. ບິ່ງເດີພີ່ນ້ອງເດີ ມື້ນີ້ກັບມື້ອື່ນຊິເປັນແນວໃດ. ແປ້ງນີ້ຈະວ່າຈັກຊັ້ນ ແປ້ງນີ້ຫຼາຍຢູ່ພີ່ນ້ອງເອີຍ. ເອົາ ໃຫ້ກຳລັງໃຈນ້ອງໆເພິ່ນເນາະພີ່ນ້ອງເນາະ ຜູ້ທີ່ສ້າງຄອບຄົວໃໝ່ເດີພີ່ນ້ອງເດີເນາະ. ລາຕີກໍມີຄອບຄົວແລ້ວພີ່ນ້ອງເອີຍ. ຍັງຂາດຜູ້ໜຶ່ງ ຍັງຂາດນ້ອງ. ເມືອແລ້ວກໍພາກັນເຮັດຢູ່ເຮັດກິນໄວ້ເນາະ. ຈັກວ່າຝົນຊິຕົກບໍ່ຈັກເນາະ ຄຶ້ມໆຢູ່ພີ່ນ້ອງເອີຍ. ແມ່ນ ທາງເຈົ້າບ່າວເຮົາຍັງໄປຊື້ນ້ຳກະທິໝາກພ້າວຢູ່ພີ່ນ້ອງເອີຍ ມາເຮັດນ້ຳເຂົ້າປຸ້ນ. ປາໂຕ ປາ 5-6 ໂລພີ່ນ້ອງ ເຂົ້າປຸ້ນ 20,000 ໃສ່ໝູບົດພ້ອມເນາະ ສ່ຳຊິແຊບພີ່ນ້ອງເອີຍ. ທັງແມ່ລັດແມ່ເລື່ອງວ່າຂາດບໍ່ໄດ້ເດີລູກເອີຍ ວ່າອັນ ທັງອ່ອມທັງແກງ ເພິ່ນວ່າມີຄົບເບິດ ມີລາບເນາະ ມີລາບ ມີກ້ອຍ ມີເຂົ້າປຸ້ນພີ່ນ້ອງເອີຍ. ດອງເຮົານີ້ຂາດລາບບໍ່ໄດ້ເດ້ ຕ້ອງໂຊກຕ້ອງລາບ. ມື້ນີ້ກໍເບິດມື້ເດ້ເນາະ ລາຕີເນາະ ມື້ອື່ນອີກພີ່ນ້ອງເອີຍ. ແຕ່ເຊົ້າ ມື້ອື່ນເພິ່ນມາແຕ່ງໜ້າໃຫ້ 6 ໂມງ ຕ້ອງລຸກອາບ ຫົກ ເຈັດ ແປດ ປະມານ 2 ຊົ່ວໂມງກວ່າ. ອາບນ້ຳແຕ່ 3 ໂມງ. ແມ່ນ ລຸກອາບນ້ຳສະຜົມ ສະໄວ້ໂລດແຫຼະ. ມື້ແລງເຮົາກໍສະໄວ້ໂລດ ໃຫ້ໜ້າສົດເດີ ໜ້າສົດບໍ່ທາຫຍັງ. ເພາະວ່າຂອບບຸນຂອບຄຸນເນາະ ທາງແມ່ລັດແມ່ເລື່ອງພີ່ນ້ອງເອີຍ ເພິ່ນຊິແປງໂສມໃຫ້ນ້ອງພູວົງ ເພິ່ນຊິມາໃນແບບຮູບແບບຊຸດໄໝຫຼວງພະບາງພຸ້ນເດີພີ່ນ້ອງເອີຍ. ບໍ່ທຳມະດາເນາະ ຊື້ເລີຍ 4 ລ້ານປາຍ ເຈົ້າບ່າວເຈົ້າສາວພີ່ນ້ອງເອີຍ ຊຸດໄໝຫຼວງພະບາງ. ໄດ້ບໍ່? ໝູກໍເຮົາບົດເລີຍພີ່ນ້ອງເອີຍ ມັນຈຶ່ງສະບາຍ. ປາໂທ້ ລູກຫຼ້າລູກກົກຢູ່ນຳກັນ. ເປັນແນວໃດເຈົ້າບ່າວ ປັນທອງ ຈ່າຍແລ້ວບໍ່? ເປັນແນວໃດຄວາມຮູ້ສຶກ? ເອົາ ເຊ ບັດນີ້ ຄວາມຮູ້ສຶກເປັນແນວໃດ? ດີໃຈ ດີໃຈ. ໂດຍ ໂອ້ ລຸ້ນຢູ່ແຫຼະເນາະ. ໂດຍ ວ່າຊິໄດ້ເປັນເຈົ້າບ່າວແລ້ວມື້ອື່ນນີ້. ງາມຢູ່ບໍ່ຊຸດເຈົ້າສາວ? ງາມ. ຂະໜາດບໍ່ແຕ່ງກໍຍັງງາມເລີຍນະເນາະ. ໂດຍ ວ່າແຫຼະ ມື້ອື່ນບໍ່ແມ່ນເຈົ້າບ່າວຊິລົງບໍ່ມື້ອື່ນນີ້? ບໍ່ກ້າເຂົ້າຫາເຈົ້າສາວ. ເຈົ້າສາວກໍລົງເຈົ້າບ່າວບໍ່ຈັກມື້ອື່ນນີ້ເນາະ. ໂດຍ ໄປໆ ຊະເນາະ. ໂດຍ ໄປພີ່ນ້ອງເອີຍ ເຮົາເມືອເຮືອນກ່ອນບັດນີ້. ໂອເຄ ພີ່ນ້ອງເອີຍເນາະ ມາຮອດແລ້ວບາດນີ້. ປາໂທ້ ເປັນແນວໃດເນາະ ເມົາລົດບໍ່ທາງຫຼັງນີ້ນະ? ເມົາຢູ່. ຊົງຊິໄດ້ນຳໝູ່ຢູ່ບໍ່? ມາເດີ ມາເດີ ຄົນໃດນີ້ແຮ່ງຢາກນອນນີ້. ໄອ້ວ່ານຈະມາແລ້ວ ຢູ່ບ້ານຈັດສັນ ທີ່ມາສົ່ງແຕ່ເຮືອນຂະໂມຍ. ເຈົ້າໂຕໜັກ ຜູກແຂນນຳມື້ອື່ນ. ໃຜຊິເວົ້າຢູ່ພີ້ ໄປຫາລາວຢູ່ເຮືອນພຸ້ນແຫຼະເຈົ້າກະ. ແສນຈອກເອົາລູກເຂີຍນີ້. ແສນຈອກເອົາລູກເຂີຍ. ສະບາຍດີເດີສາ. ໂດຍ ດຽວໄປຫາຢູ່ເຮືອນກໍບໍ່ເຫັນ. ໄປຫາເພິ່ນຢູ່ເຮືອນ. ຜັກຫຍັງ ໂອ້ຍ ເຂົ້າຜັກ. ໄປດອງລາຕີເດ້ ເວົ້າຫຍອກມັນເລີຍ. ເວົ້າຫຍອກໄດ້ອີ່ຫຼີຕິ. ວ່າຊິຍໍສອງຄົນບໍ່? ໄດ້ບໍ່ລະ? ບົດ ບົດ ເອົາຖິ້ມເລີຍ. ຈັກໜ້ອຍນ້ຳກ້ອນມາ. ມາລຸງພຸງຜົວຢູ່ເນາະ. ຄົນລະໄມ້ຄົນລະມືຊະກັນ. ງານແຕ່ງບໍ່ທຳມະດາເດ້ ງານແຕ່ງ. ແມ່ນແຫຼະ. ກະທັງເອົາໄວ້ລຸ່ມກໍໄດ້ ແນວກິນຜູ້ເອົາໄວ້ຫຼັງຜູ້. ເອົາອີກກໍໄດ້ ເອົາອີກ. ເອົາໄປໄວ້ບ່ອນແລ້ວເລີຍ. ເອີ ເອົາໄປໄວ້ພຸ້ນນະ ໄປໄວ້ທາງຂ້າງຫຼັງ. ໃຊ້ຖົງເດ້ສາສາ ຖົງເດ້. ເພິ່ນເຮັດຫຍັງ ຄືບໍ່ມາຂົນຊ່ອຍກັນເນາະ ລາຕີ. ເບິດແລ້ວບໍ່ລະ? ປາກາເຟນົມໃຜເດ້ເນາະ. ໄດ້ບໍ່? ໄປພີ່ນ້ອງເອີຍເນາະ. ຖືເອົາເດັກໆ. ປ້າ ແມ່ນຫຍັງອັນນີ້ລູກຫຼ້າ ຄືໃສ່ກະໂປງອັນນີ້ນ້ອງຊາຍ. ເອົາ ໃຜຊິຊຸກນ້ອງ? ໂອ້ ບໍ່ມີສົ້ງບໍ່ໃຫ້ນ້ອງຫັ້ນລະ? ເຮັດກິນໜ້າເຮືອນນີ້ມັນເປື້ອນພີ່ນ້ອງເອີຍ. ຈັ່ງຊີ້ໃຫ້ວັນທອງອັນ ສະບາຍດີແມ່ຕູ້. ສະບາຍດີ. ໂດຍ ມາຮອດແຕ່ມື້ໃດນີ້ຫາ? ວານນີ້. ຮອດວານນີ້ບໍ່? ໂອ້ ໂອ້ ນ້ຳບໍ່ມີບໍ່? ບໍ່ມີ. ຫິ້ວເຂົ້າໄດ໋. ສາຍຢາງບໍ່ເຖິງ. ນ້ຳນີ້ບໍ່ມີ. ໄປເອົາໄປໄວ້ຫຼັງແດ່. ຮະ? ມັນມີຫຍັງບໍ່? ຄືບໍ່ເປີດອອກແດ່ຫຳ? ອັນນະຫາປະຕູ. ສະບາຍດີລະ. ສະບາຍດີ. ລິນ ໄປແມ່ ໄປເປີດປະຕູອອກ ໄປແມ່ ໄປແມ່ ໄປແມ່. ເອີຍ ຊຸມເຈົ້ານີ້ເຫັນບໍ່ຫາ ຂ້ອຍມາເຮັດຄວາມສະອາດໃຫ້ຫາ ເປື້ອນອີກແລ້ວຫາ. ບໍ່ໄດ້ປັດບໍ່ລິນ? ໂອ້ ບໍ່ໄດ້ປັດບໍ່? ເປີດອອກໂລດປະຕູຫາ ມັນເໝັນຍ່ຽວ ອັດໄວ້ປະຕູນະ. ຫ້ອງນາງແຫຼ້ບໍ່ໄດ້ມີກຸນແຈບໍ່? ເໝັນອັບຢູ່ນີ້ຫາ. ເປີດອອກໂລດ ບໍ່ຕ້ອງປິດມັນດອກ ມັນເໝັນອັບ. ຫ້ອງເຂົາບໍ່ມີກຸນແຈບໍ່? ຫ້ອງຊຸມນີ້ຫັ້ນ ບໍ່ເຂົ້າໄປບ່ອນເອື້ອຍກັບອ້າຍເດີ. ມີແຕ່ກູ້ສາດກ່ອນນີ້ແລ້ວກໍປັດອີກ. ໄປຜູ້ ເອົາສາດອັນເຂົ້າໄປໄວ້ອັນ ຂອງໃຜ? ຂອງແຫຼ້. ຊື້ແລ້ວ ພອຍກໍເຂົາບໍ່ທັນມາສົ່ງໃຫ້ ໄມ້ກວາດຫາ ປັດແລ້ວ ເບິ່ງໃນຮອຍໝູຮອຍໝານະ ບ່າວມາກວາດໃຫ້ມື້ນັ້ນໂລດ. ໄປຕາກໄວ້ຢູ່ນອກພຸ້ນ ອັດໄວ້ລະໜ້ອຍ ອັນຫ້ອງບ່ອນນອນມັນເໝັນຍ່ຽວຊຸມເຈົ້ານະ. ພຸ້ນ ເປື້ອນຊ້ຳ. ອັດໄວ້ ບໍ່ເຂົ້າໄປສໍ້ຫ້ອງເອື້ອຍກັບອ້າຍເດີ ເປື້ອນໄດ້ແຫຼະເອີຍ. ຄືວ່າແລ້ວເຈົ້າກໍວົນວຽກຢູ່ຫະ. ຖູໃໝ່. ຜູ້ໄປໄວ້ຫ້ອງຊຸມເຈົ້ານອນພຸ້ນ ອັນນີ້ຫະ ປັດເຫັນບໍ່ ມັນເປື້ອນຫະ. ຍ່າງຈົນວ່າເຕັມເບິດຕີນ ໃຫຍ່ແລ້ວກໍຮູ້ຈັກຊ່ອຍເອື້ອຍແລ້ວ ເວົ້າ 14 15 ເລີຍ. ປັດໃໝ່ນີ້ ມັນກໍແລ່ນວຽກເອື້ອຍແຫຼະ ເຈົ້າກໍໄດ້ແຕ່ວານນີ້ພຸ້ນ. ມັນວ່ານີ້ບໍ່ໄປນຳກັນນີ້ ແຮງບໍ່ອັນນັ້ນເນາະຫຼານເນາະ. ບໍ່ມີກຸນແຈບໍ່ຫ້ອງນະ? ບໍ່ມີ. ມີແຕ່ອັນລັອກຂ້າງໃນແລ້ວກໍແລ້ວເລີຍ. ໃຫ້ວັນທອງມາໃສ່ລັອກໄວ້ເດີບັດແລຫະ. ໂດຍ. ເນາະ. ເພິ່ນວ່າຍັງຊິໃສ່ຢູ່. ຍັງເປື້ອນຄືເກົ່າ. ເປື້ອນແລ້ວເວົ້າ ຈັກໄປສັ່ງໝູໝາກາໄກ່ ສັ່ງໃຫ້ແລ້ວແນວເຊັດຕີນເຊັດມືກັນພີ່ນ້ອງເອີຍ. ສັ່ງໄວ້ແລ້ວແຫຼະ ຂ້ອຍສັ່ງແຕ່ວານນີ້ພຸ້ນແຫຼະ ເຂົາບໍ່ທັນມາສົ່ງຊື່ໆ. ເຄື່ອງປູນ ໄຂໄວ້ໂລດ ປະຕູປ່ອງຢ້ຽມ ໜ້າຕ່າງ ໃຫ້ມັນອັນນັ້ນ. ເຄື່ອງປູນໄປ ເອົາຂອງແມ່ ເອົາຂອງແມ່. ສາ ພັກຈັກມື້ສາ? ພັກຈັກມື້? ເຮົາບໍ່ໄດ້ໄປເຮັດແລ້ວ. ຢ່າເລີຍ ທຳໄມຢ່າ? ລາວອັນນັ້ນ ເອົາ ລາວໃຫ້ໄປເຮັດແຄ່ສອງມື້ນະ ເພາະວ່າມື້ລາວຂາຍເຂົ້າຫັ້ນເດ້ ແຕ່ລາວໃຫ້ໄປຊ່ອຍສອງມື້. ແລ້ວຍັງບໍ່ຮູ້ເປັນຫຍັງນີ້ນະ ແລ້ວວັນນີ້ລາວຂາຍ ລາວມາກວດເອົາ. ໝູຮີດພີ່ນ້ອງເອີຍນີ້ເນາະ. ໝູຮີດ. ໂດຍ. ມາມ້ຽນພີ້ ມາມ້ຽນ ໄປ ມ້ຽນບ່ອນເຮົາຊິອັນນີ້ ມັນຈະບໍ່ເປື້ອນ. ຊື້ຜ້າບັດນຳ. ຊື້ຜ້າບັດມາປົກມາມຸງແດ່ ແລ້ວກໍເຮັດອັນນັ້ນອັນນີ້ ຢ່າມັນໄຫຼມາ. ພີ້ ເອົາມາພີ້. ເອື້ອຍວ່ານ້ຳນະ ເອົາມາ ແຈ້ງນີ້ເປັນຫຍັງ? ນ້ຳ ເອົານ້ຳ ໃສ່ ເຮົາໄປປະໄວ້ຢູ່ສວນນະ. ແມ່ນ ເຮົາເຮັດກິນແລ້ວ ເຮົາເຮັດຢູ່ເທິງບັດນີ້ ເຮັດແນວກິນຢູ່ຫັ້ນ. ຊື້ຜ້າ ເບິ່ງດູຫາຖົງ ໄຂເບິ່ງດູ. ມາພີ້ບໍ່ນ້ຳນະ? ກວດກ່ອນ ໄປໄວ້ຢູ່ພຸ້ນກ່ອນ. ນ້ຳຫຍັງຫາທຶມ? ນ້ຳຫຍັງ? ໂອ້ ແທ່ງນ້ຳ. ແທ່ງນ້ຳເຮົາຢູ່ຫຼຸບຫັ້ນແຫຼະ. ມັນຈັ່ງບໍ່ເປື້ອນ ເຮົາຢູ່ເທິງ ມັນໄຫຼລົງມາ. ເນາະ. ຂ້ອຍຄິດວ່າເພິ່ນຍໍມາແຕ່ວານນີ້ແຫຼະໄດ໋ ແທ້ງນ້ຳ. ແຕ່ວ່າຄືເຫັນແນວກວາດ ບັດນີ້ອັນຊິຊາມເຊີມທີ່ລ້າງຜັກລ້າງຫຍ້າບໍ່ມີບໍ່? ຊາມຫັ້ນ ບັດແລ້ວຈັ່ງໄປແກ່ເອົາ. ໝໍ້ໃສ່ນ້ຳເຂົ້າປຸ້ນໄດ້ມີແລ້ວ. ເອີ ເຮົາຊິໄປຢືມໃຫ້ດອກບັດແລ້ວ. 10 ໜ່ວຍກໍພໍແລ້ວເນາະ ໝໍ້ເນາະ. ອັນນັ້ນຄືວ່າມີຢູ່ບໍ່ ອັນແມ່ໝໍ້ຫະ ໝໍ້ໃສ່ນ້ຳເຂົ້າປຸ້ນຫະ? ເອົາມາຢູ່ບໍ່? ເອີ ເບິ່ງດູຫັ້ນແຫຼະ ໄປເບິ່ງດູຫັ້ນລະ. ບໍ່ ໝໍ້ຕັກນ້ຳເຂົ້າປຸ້ນກໍມີຢູ່ນີ້. ໄປເບິ່ງດູຫະ ໄປເບິ່ງດູ ເອົາມາຢູ່ເດີ. ໄປຫຼິ້ນບ່ອນອື່ນລະນ້ອຍໄປ. ອອກມາຫຼິ້ນນອກໄວໆ ລູກໄວ. ບໍ່ສໍ້ເພິ່ນເດີ. ລົດປ້າມັນ ນີ້ ຢູ່ໃນນີ້ບໍ່ ເບິ່ງດູ. ບໍ່ມີ ບໍ່ມີເດ້. ຕົວໃຫຍ່ລອງເປີດເບິ່ງດູ ຕົວໃດມີແລ້ວເຮົາກໍບໍ່ເອົາມາ. ເອີ ມີແລ້ວເນາະຫຼານເນາະ. ມີແປດອັນໜຶ່ງນະ. ແປດ ເອີ ພໍແລ້ວບໍ່ ໄດ້ໃສ່ນ້ຳກ້ອນກໍມີແລ້ວເນາະ. ແມ່ນ ມີ ເບິ່ງດູຫາ ໂຕນີ້ມີຫຍັງແດ່ນີ້ ຢູ່ນີ້ ໃນຊາມນີ້. ມັນມີແຕ່ແນວໃສ່ອັນນີ້. ເອີ ນ້ຳກ້ອນ ຄຽງ. ອັນນີ້ນະມີ 24 ອັນ. ເອີ. ເອົາມາແຕ່ໃສ? ໝໍ້ກະທະກໍມີແລ້ວ. ເອີ ໃຫຍ່ເບິ່ງດູບ່ວງຫາ ຄັນວ່າມີແລ້ວເຮົາກໍບໍ່ຢືມຄວາມໝາຍ. ມີບ່ວງນະມີ 100. ເອີ ພໍແລ້ວເນາະ ບ່ວງເນາະ. ແລ້ວກະອັນຫຍັງ ອັນນີ້ເນາະ ແພັກເຂົ້າປຸ້ນ ເບິ່ງດູໃຫຍ່ ພໍແລ້ວເນາະ ຈານນີ້ເນາະ. ຄັນບໍ່ພໍເຮົາກໍເອົາໂຟມເຮົາເດ້ ໂຟມຈານຫັ້ນເດ້. ທາງລຸ່ມມີຖ້ວຍບໍ່ ເບິ່ງດູ. ຖ້ວຍບໍ່ ບໍ່ມີ ມີໄດ້ອັນ ເອີ ມັນມີ ອັນນີ້ເຮົາມີແລ້ວເນາະ. ຖ້ວຍນີ້ 20. ຍັງຊາມໃຫຍ່ເນາະ ເອີ ໃຫຍ່. ມາພີ້ ໄດ້ຫົວມັນເດ້. ມາພີ້ ມາຫາມຊ່ວຍກັນ. ຊາມຢູ່ເຮືອນກໍມີຢູ່ສອງໃບ ຊາມຢາງ. ເອົາດີໆໄດ໋. ອັນນັ້ນວັນທອງເອີຍ ເອົາໃສ່ອີກ ອັນບລັອກຫານ້ອຍໂພດລະເອີຍ. ໂພດ ເອົາອີກກ້ອນໜຶ່ງ. ເອີ ເອົາອີກສອງກ້ອນກໍໄດ້ເນາະ ທຶມ. ສອງກໍໄດ້ ມັນແໜ້ນຢູ່. ເອີ ເອົາໃສ່ອີກແລ້ວ ຕ້ອງໄດ້ນ້ຳໃສ່. ແລ້ວເຮົາຫັ້ນ ຊຸມເຮົາເຮັດກິນ ເຮົາກໍເຮັດຢູ່ນີ້ກໍໄດ້ນີ້. ເອີ ມັນຄັກຢູ່ ເຮັດຢູ່ນີ້ກໍໄດ້ ແລ້ວຊິໃຫ້ເຖົ້າທົງທາງຫຍັບໄປອີກ. ເອີນະ ໃຫ້ມັນ ເໝາະສົມຢູ່. ຄັນຊິໄປລ້າງຄືເຮົາເຫັນປ້າທອງເຮັດໃນຄລິບນະ ບໍ່ໄດ້ດອກອັນນະ. ເຈົ້າຊື້ອັນນີ້ເດີ ຜ້າຢາງນີ້ ເອົາໂຕສີດຳຫາເດີ. ເອົາໃສ່ກະສອບໄປເລີຍບໍ່? ຊື້ມາເຮັດຫຍັງເອື້ອຍໃຫຍ່? ເອົາມາປຸກນີ້ແຫຼະ ມຸງ. ໂອ້ ມັນແດດ. ໄມ້ຫັ້ນໄປເອົາເຮືອນຂ້ອຍກໍໄດ້ ໄມ້ສັງໄພຫະ. ໂດຍ ມາເຮັດຫຼັກຫະ. ໂດຍ ແບບສີ່ຫຼັກກໍພໍ. ສີ່ນະ. ຈັກໜ້ອຍນີ້ ອັນ ໄປຫາຢືມລົດໄຖເຂົາໄປແກ່ໝໍ້ແກ່ຫຍັງມາຫະ. ຂ້າງຫຼັງບໍ່? ໃສ່ໄໝ? ໃສ່ໄປສອງ. ຜົມກໍເອົາອັນຜ້ານະມາທາງອອກໃຫ້ມັນກວ້າງນີ້. ເອົາ ລົດໄຖ. ໄດ້ແລ້ວ ໄດ້ແລ້ວບໍ່? ບອກໃຫ້ແມ່ ກົງລົງ. ເອີ ໂອເຄ ສ່ຳນີ້ໄດ້ ໄດ້ຢູ່ບໍ່ແລະ? ກະຊິວ່າຊິບໍ່ຫຼົ່ນບໍ່? ດິນບລັອກມັນຄືອີ່ຫຍັງ? ນີ້ ເອົານີ້. ມາເລີຍແມ່ ຍໍຂຶ້ນ. ລົງມາເລີຍລູກ ເບິ່ງກ່ອນ ໃຈເຢັນ. ມັນຍາວໆ ພໍ. ແມ່ນຫຍັງເກາະ? ເອົ້າ ມັນຊິອັນນັ້ນຫະ ໄປດີໆນະ. ໂອ້ຍ ພີ່ນ້ອງທາງພໍ່ເພິ່ນ. ພີ່ນ້ອງທາງພໍ່. ນ້ອງພໍ່ນະ. ມາ ລົງມາ. ໂທຈໍ້ຫັ້ນ ເຮົາຄິດວ່າຈະໂທແຕ່ມື້ວານມື້ກ່ອນຫັ້ນ ບໍ່ທັນໂທບໍ? ໂທລົດ ມັນໂທລົດມັນບໍ່ທັນ. ຄັນເຂົາໄປໂທ ເອີ ໄດ້ ໂທແຈ້ງບອກເຂົາ. ເຈົ້າ ບໍ່ ຊິຖາມຍາຍທອງກ່ອນ ອັນ ປ້າໄພລ້ອມຫັ້ນ ເຈົ້າໄດ້ເລົ່າຄົນພາຍໃນຄອບຄົວພາຍໃນ ເຈົ້າເລົ່າໃຫ້ເວົ້າເບິ່ງດູ. ເອີ ຖ້າ ແລ້ວກໍປ້າແກ້ວ ແກ້ວອັນເລີ່ມອັນຍາມ ເຮົາເລົ່າແລ້ວ. ບໍ່ເຫັນລາວເຂົາ. ປ້າລ້ອມໄດ້ເລົ່າແຫຼະ. ເຮົາມາແລ້ວ ໄອ້ເພັດ ແລ້ວກະພໍ່ເຖົ້າຍັງ ແລ້ວກະແມ່ເຖົ້າຄຳພັນ ແລ້ວກະ ເລົ່າແລ້ວບໍ່ ອັນ ຫາກະຕິກມັນແມ ກະຕິກຕົວໃສ່ແຂງນະ ອັນ ໃສ່ຂອງກິນນະ ເຂົາລຸງທອງ ລຸງອັນນັ້ນເດ້ຊະ ລຸງແອເດ້ຊະ. ຄົນຂອງກິນໄປໃສ່ແລ້ວ ຍັງ ແລ້ວກໍນ້ອງກ້ອນເຂົາ ເບິດເທົ່ານັ້ນບໍ່ ກຸ່ມນັ້ນນະ? ເຂົາມາໃຫ້ເຕັມ. ເອີ ແລ້ວກະຄຸ້ມເຮົາເດ້ຊະ ແຖວນີ້ເດ້ຊະ ໃຜແດ່? ອັນນັ້ນນະມັນໂທໄດ້ໂຕນີ້ນະ. ໄປຫາ ໃນນາງ ແລ້ວກະ ເຈົ້າໄປຫາແລ້ວແມ່ຕາຫະ. ແລ້ວກະປ້ານີ້ ແມ່ຕາເຈົ້າຫາແລ້ວ ຫາມາແຕ່ງຫັ້ນແຕ່ງນີ້ອັນໃດ. ຜູ້ໂນ່ຜູ້ນີ້. ເອີ ອັນຄືລຸງມ່ວນ ອັນຜົວລາວນະ ໃຫ້ເພິ່ນມາເບິ່ງນຳເດີ ເພາະວ່າເພິ່ນເປັນແນວໂຮມ. ໂດຍ ຫາແລ້ວນັ້ນກະ ຫາເພິ່ນ ລຸງວອນ ເຮົາຊິໄປຫາລາວຢູ່ເຮືອນບັດເມືອນີ້. ແຖວທ້ອງເດ້ ແຖວທ້ອງ. ໝົດແລ້ວ ຫົວໃນຫົວໃນນີ້. ເອີ ເຮົາໄປຫາເພິ່ນໄດ້ ຊິເວົ້າວ່າ ເອີ ມື້ອື່ນໄປດອງ ມັນບໍ່ແມ່ນ ເຮົາຕ້ອງວ່າ ເອີ ເຮົານົບມືໃສ່ເພິ່ນ ແນວໃດກໍໄປເບິ່ງນຳກັນ ໄປເປັນເຖົ້າເປັນແກ່ນຳເນາະລຸງເນາະ. ເອີ. ເພາະຄັນຫາເພິ່ນຕ້ອງໄປຫາຢູ່ເຮືອນ. ບັດນີ້ຫັ້ນ ທາງອັນເປັນຜູ້ປູບ່ອນນອນໃຫ້ທາງເຂົານາງແຫຼນັ້ນ ເອົາອັນໝູ່ຂອງປ້າແກ້ວຫັ້ນເດ້ລຸງ. ຫາເພິ່ນ ຫວານໃຈນະບໍ່? ແມ່ນ. ຊ້ອນເຂົ້າມາໂລດ ຊ້ອນເຂົ້າມາໂລດ ຊ້ອນເຂົ້າມານີ້ ຊ້ອນ. ເອົາ ອັນນີ້ລົງກ່ອນນີ້ຊະ. ໝູຮີດ ເຂົ້າກ່ອນເລືອດ ເອົາຂຶ້ນເທິງໆ ມັນຊິໝຸ່ນ. ນີ້ເອົາໂຕນີ້ເຂົ້າກ່ອນນີ້. ເອົານ້ຳແຂງເຂົ້າມາກ່ອນ ຈັ່ງເຮົາຖອດນ້ຳແຂງລົງພື້ນ ຈະເອົານີ້ຂຶ້ນ. ມາເລີຍ ເລືອດຊື້ເອົາໃສ່ຕຳລາ. ເລືອດນຳຫຼັງ. ມາເຊີແຂກມາໄດ້. ເດ້ ອັນນີ້ປານີ້ ເບິ່ງ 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 ປາອັນເຊີແຂກມາໄດ້. ເອົາຫຍັງເກາະ? ເອົາເຂົ້ານ້ຳແຂງມາກ່ອນ ແລ້ວເຮົາຈັ່ງເອົາອັນນີ້ ແຫຼະ ບໍ່ພາເອົາລົງແຫຼະ. ດຽວພາເອົາລົງ ເອົານ້ຳແຂງໃສ່ກ່ອນ ເອົາລົງ. ປະໄວ້ກັນ ເອົາໄວ້ ມີແຕ່ ຈັງຫວະ ຕົ້ມ ຕຽງ. ເບິ່ງມີຫຍັງແດ່ນີ້ຮະ ໂຕນີ້ມີຫຍັງນີ້ຮະ? ມີໜັງໝູ ມີຊີ້ນ ແລ້ວກໍມີຕັບ ມີໜັງ ແລ້ວກໍລູກຊີ້ນ. ຈັກໜ່ອຍສາວແຫຼມ ອັນລາວພາເຂົ້າມາ ໂທເລີຍ. ຜັກນີ້ບໍ່ເອົາລົງເດີ. ບໍ່ເອົາລົງ. ຜູ້ໄປຫາມີຫຍັງແດ່ ເບິດແລ້ວບໍ່ ຊີ້ນທາງໃນນະ? ອັນນັ້ນ ເອົານີ້ແຫຼະ. ກະທິກະເທີເອົາປາບໍ່ໄດ້. ໂຕະເຮົາໄປຢືມນຳເຂົາ ມີຫຍັງ? ໂຕະ ໂຕະ ຕຽງ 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 ຕຽງເຮົາຊິເອົາມາ ແຊ່ກິນກ່ອນນຳກ່ອນນະ ກິນຮອດແນ່. ອັນ ເບິ່ງເດີ ຂ້ອຍໂທຫາສາວແຫຼມກ່ອນ. ອັນໂທແລ້ວຈັກໜ່ອຍເພິ່ນມາ ພີ່ນ້ອງເອີຍ. ຫຼັກໆກະເຕັນນະສັ່ງແລ້ວ ເພິ່ນກຳລັງຊິມາ. ແລ້ວກໍເຮົາກໍບໍ່ຕ້ອງຊື້ຜ້າບັດນະ ເອົາເຕັນມາກາງນີ້ດ່າງໜຶ່ງ. ລົງດີລົງ. ເອົາດ່າງໜຶ່ງ ບັດທາງນອກເດ້ຊະເອີຍ. ເອົາສາມ ເອົາເຕັນ ເຮົາເອົາເຕັນອີກດ່າງໜຶ່ງ ເປັນສາມ ເປັນສາມດ່າງ. ເຮົາຊິເຮັດກິນ ແຕ່ວ່າເຮົາບໍ່ເອົາໂຕະ ເຮົາເອົາແຕ່ເຕັນຊື່ໆ. ເໝາະ ດຽວເອົາອັນໂຕະຫາ ເອົາໂຕະ ມັນກໍບໍ່ໄດ້ແພງ ສະເພາະເຕັນນະ 4 ແສນໜຶ່ງ. ຄັນເຮົາບໍ່ມີ ຄັນເຮົາຢ້ານຝົນຕົກຫັ້ນນະ ຄຶ້ມມາເລີຍພຸ້ນ. ໃສ່ໃນນີ້ດ່າງໜຶ່ງ ດ່າງໜຶ່ງບໍ? ແມ່ນ ຖ້າບ່ອນຄົນຫັ້ນສອງດ່າງ. ແລ້ວກໍເປັນສາມກັບໂຕນີ້. ແມ່ນ. ແຕ່ວ່າໂຕະຫັ້ນ ໂຕະເຮົາຊິໃສ່ນະ ເຮົາໃສ່ໂຕະສອງດ່າງ. ເຕັນໂຕນີ້ ເຮົາສັ່ງຕັ້ງແຕ່ເອົາແຕ່ເຕັນມາຊື່ໆ. ອໍ ແລ້ວຊິ ກິນໃຫ້ໄດ້ຊະ ແລ້ວຊິໂທຫາລາວອີກ. ໂດຍ. ບໍ່ຕ້ອງຊື້ຜ້າບັດນະ. ໂດຍ ໄປຕໍ່ທໍ່ກ່ອນກໍໄດ້ຊະຜູ້. ຂີ້ເຫຍື້ອເຈົ້ານະຈູດເດີ. ຜູ້ກວດໄປຜູ້ປາທອງ ກິນໃນຫັ້ນເດ້. ທາງຕື່ມອີກກໍໄດ້ຮະ. ທາງອີກແລ້ວຫຼ້າຄຳແພງ ພໍເອົາເຕັນມາກາງລົງຮະ. ລົງທາງນັ້ນບໍ່? ທາງນັ້ນອັນໜຶ່ງເນາະ ເຕັນເນາະ ແມ່ນເລີຍ. ມັນບໍ່ເບິດເຕັນນະ ທາງນີ້ລະ. ປາທອງຜູ້ ເອົາໄປກະຖັງສອງຖັງຜູ້ ໄປໄວ້ນອກຜູ້. ເອົາຜ້າມາ ເອົາຜ້າມາໃຫ້ອ້າຍແດ່. ຮົ່ວເບິດເລີຍ ໂອ້ຍ ຮົ່ວເບິດເລີຍ. ເຮົາລະຄິດວ່າເພິ່ນຢືມມາໄດ໋. ເມືອເອົາຢູ່ເຮືອນຂ້ອຍເດ້ ເຫຼືອອີກອັນໜຶ່ງໃນເຮືອນຂ້ອຍ. ພຸ້ນລົດຢູ່ຫັ້ນນະ ພະມີ ບໍ່ໄດ້ມີລົດໃດ. ເອົາຜ້າໄວ້ຊົງໃນທ້ອງ ນຳທາງນີ້. ອັນນີ້ໄດ້ເຂົາວ່າ ນີ້ທໍ່ນີ້ ບໍ່ ຜູ້ເອົາໄປທາງຫຼັງບ້ານຜູ້ຊິດີກວ່າ ອັນນີ້ຫາມັນບໍ່ງາມ. ແມ່ນບໍ່? ໃຫຍ່ ມີແຕ່ວ່າເບິ່ງຜັກເບິ່ງຫຍັງເນາະ ຢ້ານມັນອັນນັ້ນຫັ້ນນະ. ບໍ່ ອັນຢ້ານມັນຫາດ. ເອົາມາໃນໝາກໂຕນຫັ້ນຊະ. ເຂົາແລ່ນອອກໄປຊື້ກໍບໍ່ໄດ້ ບໍ່ໃຫ້ວັນທອງໄປຊື້ອັນມາເປັງກະທິເຮົານີ້ນະ ຢ່າງກະທິເຮົານີ້ແຫຼະມັນບູດ. ແລມວ່າເຂົາຊິມາ ກຳລັງຊິມາ. ເອົາມາມື້ຄືນຂົ້ວແລ້ວບໍ່ ຫຼືຕ້ອງເອົາມາ? ຂົ້ວແລ້ວ ໝາກເຜັດຍັງແລ້ວລຽບຮ້ອຍແລ້ວ ເຮັດໃຫ້ຂົ້ວ. ຂົ້ວຈັກຖົງ? ຮະ? ຂົ້ວເບິດບໍ່? ຍັງ. ຂົ້ວເບິດໂລດ. ຂົ້ວເບິດໂລດ. ຂົ້ວເບິດ ລາບ 5 ໂລ 6 ໂລພຸ້ນ. ເອົາຂົ້ວໄປຊະ. ນີ້ເດ້ຜ້າ ນີ້ ບໍ່ແມ່ນດົງຫັ້ນ ດຳໃໝ່ນະ. ລະວັງເດ້ໝູ ນ້ຳໄປ. ເອົາໄປຂົ້ວ ເລີຍ ເສື້ອຂາວພຸ້ນ. ນີ້ເຫັນແລ້ວບໍ່? ໜ້າເສື້ອຂາວຊຶ້ງເລີຍ. ວັນທອງມາຢູ່ນີ້. ເອົາໄປຂົ້ວໝາກເຜັດ ຂົ້ວເບິດເຂົາຫະ. ປູກກັນຫາຍ້າຍມາພີ້ເນາະ. ແມ່ນ ເຮັດຈົບເຈືອຫັ້ນນະ ເຮັດຈົບເຈືອ. ຍາຍທອງກະຊວນໝາກຫີນນະມາຍ້າຍໃສ່ບ່ອນນ້ຳນະ ມັນຈັ່ງບໍ່ເປື້ອນ. ຂົ້ວມາຄ່ອຍຊິຕຳ ນີ້ເດ້ຄົກ. ບັດນີ້ເຕົາເຕີເດ້ຊະ. ເຕົາຫະ ຊື້ມາແລ້ວ ຍັງບໍ່ທັນເອົາມາ. ແລ້ວ ແລ້ວເຂົ້າຂົ້ວຂ້ອຍ ຊື້ມາຄົບເບິດເລີຍ ແຕ່ໂຕໃຫຍ່ຫະ ຂ້ອຍຊິເອົາມາແຕ່ເຮືອນຂ້ອຍ. ຍັງສາ ຂວັນມັນເດ້ ສະວິດ ບໍ່ບິດກໍໄດ້ລະ ຂົ້ວໃສ່ເລີຍ. ມັນເປັນຫຍັງໝໍ້ນະ? ຖ້າອັນສາວແຫຼມມາກ່ອນ. ເດັກນ້ອຍນີ້ໄປຂັງໄວ້ເດີ ມື້ງານແຕ່ງນີ້. ເຫັນເພິ່ນລ້າງຖ້ວຍນີ້ ປ້າ ວ່າຍາຍທອງມາລ້າງຖ້ວຍຢູ່ນີ້ວ່າ. ນັ້ນກໍໃຫ້ມັນແຫ້ງ ໃຫ້ມັນລ້າງຖ້ວຍທາງນີ້ ຄືວ່າໃຫ້ໄປມ້າງທາງນັ້ນ ແລ້ວກໍລ້າງຢູ່ພຸ້ນ. ຄ່ອຍເທາະລົງໄປພຸ້ນລ້າງກໍໄດ້. ແມ່ເທາະມາທາງພີ້ ບໍ່ແລ້ວເຮືອນເຂົາເນາະ ທາງນີ້ກໍໄດ້. ພໍ່ເຖົ້າ ເອົາໄປໄວ້ຫຼັງບ້ານກໍໄດ້ ອັນນີ້ຮະ. ໄປໄວ້ຫຼັງບ້ານກໍໄດ້ ໜ້າບ້ານໃຫ້ມັນແບບສະອາດຫັ້ນນະ. ໂດຍ ໜ້າບ້ານນະພໍດີແຫຼະ ພໍ່ວັນທອງມັນອາດຊິເອົາເຕັນ ບາງເທື່ອເຂົາກໍບໍ່ຢາກຢູ່ເຮືອນແຫຼະພີ່ນ້ອງເອີຍ. ກິນ ຈັກຊິກິນແນວໃດ ເຂົ້າຢູ່ເຮືອນກໍໄດ້. ບໍ່ວັນ ຊິໄປເອົາເຕັນບໍ່? ໄປເອົາອັນນັ້ນບໍ່? ແລ້ວເຮົາກໍໃຫ້ຂ້ອຍສັ່ງເພີ່ມບໍ່ອັນນັ້ນຫະ? ໂດຍ ເອົາເຕັນອີກອັນໜຶ່ງ ແຕ່ວ່າເຮົາບໍ່ເອົາຕັງ. ພີ່ນາງຂອງນ້ອງແຫຼ້ ພີ່ນ້ອງເອີຍ. ເມຍອ້າຍເດ້. ໂດຍ ເມຍອ້າຍນີ້ ພີ່ນາງ ເປັນພີ່ນາງ. ຂົ້ວຊ້ຳຫັ້ນແລ້ວ ເອົາຈະເອົາອອກເລີຍ. ຖ່ານກໍຈັກວ່າບໍ່ມີຊ້ຳບໍ່ຈັກນີ້ ປາທອງ ຂາຍເບິດແຫຼະ. ໃສ່ເກືອ ເອົາໃບສິງໄຄໃສ່ແດ່ ໃຫ້ມັນຫອມ. ໂດຍ ເອົາ ຊ່ອຍໆກັນອີ່ຫຼ້າເອີຍ ໃຫ້ມັນແລ້ວມັນທົ່ວເນາະ. ໄລ່ອອກແດ່ເດີຄຸນນາຍທອງເອີຍ ໝາຫະ. ມັນຂຶ້ນແລ້ວບໍ່? ມັນສູງໂພດບໍ່? ນ້ຳມັນຊິບໍ່ມາ. ບໍ່ແມ່ນຖອນ. ນ້ອງຊາຍພີ່ນ້ອງເອີຍ ລຸງທົງ ມາແລ້ວ ວ່າທີ່ລຸງທົງ. ທົງ ໃຫ້ຕັດກົງງາລາວ ລາວຮ້າຍນະຮະ. ຂອງໃຜ? ເອົ້າ ແລ້ວຕັດໂລດວ່າ. ໂອ້ຍ ງ່າຍເດ້ ເຮົາບໍ່ຮູ້ເນາະ ເຮົາປູກບໍ່? ຕັດໂລດແຫຼະ ອັນນີ້ຕັດໂລດວ່າ. ເຮົານີ້ໄດ້ຕັດ. ປູກຄືນກໍບໍ່ໄດ້ບໍ່? ມັນເຖົ້າພໍແຮງເລີຍ. ຮູ້ຈັກໄດ້ງາເຖົ້າກໍໄດ້. ເຈົ້າຮູ້ບໍ່ດິນໃຜນີ້ນະ? ບໍ່ຮູ້. ດິນໃຜ? ດິນດຽວເອົາໄວ້ນັ້ນ. ເພິ່ນກໍບໍ່ໄດ້ວ່າຫຍັງລະວ່າ ເຮົາທາງໃຫ້ເພິ່ນນີ້ເນາະ. ມື້ແລງນີ້ເຈ້ໃຫຍ່ປະຈຳທີມງານ ແລະກໍບ່າວພາມີນີ້ເນາະ. ກໍໄປທຽວໃໝ່ດູ ເຮົາບໍ່ຮູ້ເນາະ. ໄມ້ເຊົ້າພຸ້ນບໍ່? ຮະ? ໄມ້ເຊົ້າພຸ້ນບໍ່? ຢູ່ນຳກັນເດີ ມື້ແລງນີ້ເດີ ຢ່າເມືອປະກັນໄດ໋. ຢາກນອນກໍລອຍເມືອປະ. ຮະ? ໂອ້ ຢາກນອນກໍລອຍເມືອປະເລີຍ. ບໍ່ໄດ້ໄດ໋ເນາະ ເອື້ອຍໃຫຍ່. ເບິ່ງແດ່ ຊຸມຂ້ອຍຈະຕາຈະມີເພັດດານ ໄດ້ໄປຕະຫຼາດແຕ່ເຊົ້າ. ມານີ້ກໍ 4 ໂມງແລ້ວໄປຕະຫຼາດ. ແມ່ນບໍ່? ໄປຊື້ບັກບົວ. ມື້ນີ້ກໍມີບັກບົວຫັກໄປແລ້ວບໍ່ເຫັນລາວ. ຕັດອອກ. ສຳບາຍຢູ່ດອກ ເດີ່ນກວ້າງ. ຕັດອອກມັນພຽງພຸ້ນ. ເຕັມ ຫາ ລາຕີຫາໂສ້ມາເດີ ມາວັດ ມາມັດເທົ່າທົງກັບນາງສາໄວ້ນີ້ ຢ້ານເຂົາເມືອປະມື້ແລງນີ້. ຈັກໜ້ອຍເຂົາຊິລັກເມືອປະ. ໂອ້ຍ ເຂົາລັກເມືອປະ ບັດດອງເຂົາ ເຮົາກໍບໍ່ເຮັດໃຫ້ເຂົາ. ຢ່າເດີນະ ເຂົ້າປຸ້ນແຊບກໍຢູ່ນຳເອື້ອຍໃຫຍ່ເດີ. ບັດດອງຫາລາວບໍ່ໄດ້ຊ່ອຍໄດ໋ຫາ. ແປ້ງນົວໃສ່ຫຼາຍໆ. ໃສ່ຫຼາຍແຊບຫຼາຍ. ລັກປະ ເມືອປະກັນນີ້. ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ. ເຈົ້າກໍວ່າຜູ້ຕັດຫັດເຮືອນເຂົາຢູ່ພຸ້ນ ຢູ່ໂພນສະຫວັນພຸ້ນວ່າຊີ້. ແທ່ງບໍ່ໄດ້ລ້າງແລ້ວມັນເປື້ອນ. ຍໍມາພີ້ດູລາຕີນະຄັບຜົມ. ສະບາຍດອກ ຊຸມເຈົ້າມີນ້ຳມີໃນ ເຮືອນຂ້ອຍໂລດອຶດນ້ຳຄືຫຍັງເນາະລາຕີ. ບໍ່ມີຮອດນ້ຳຮອດໃນ. ມື້ຕຽມງານພີ່ນ້ອງເອີຍ. ອັນນັ້ນໄວ້ລະແມ່ ແລະອັນນັ້ນນະ ປິດໄວ້ນະແມ່ ຄືເປີດໄວ້. ເປັນສີຂຽວເລີຍ. ໄປເຮັດວຽກຕິ ເພິ່ນໄດ້ສອງມື້ຢ່າແລ້ວບໍ່? ແມ່ນ ເພິ່ນຢ່າຈ້າງແລ້ວ ຢ່າຈ້າງ. ວັນເທົ່າໃດຫາສາ? ວັນລະແສນ. ແຕ່ເພິ່ນຂາດຜູ້ຊ່ອຍຕິ. ແມ່ນ ເພິ່ນຢ່າຂາຍເຂົ້າ ແລ້ວເພິ່ນກໍເລີຍບໍ່ໃຫ້ໄປເຮັດ. ແລກໆເພິ່ນຂາຍເຂົ້າ ແລ້ວຂາຍເຂົ້າກໍບໍ່ດີ ແລ້ວລາວກໍຢ່າຂາຍ. ໂດຍ. ຖ່ານມີສອບດຽວເນາະ ແຕ່ວ່າ ໄປເອົາເຂົ້າໄປໄວ້ໃນ ມັນຊິຫາດ ຜັກ ພວກກະທິອີ່ຫຍັງນະ. ໝາກຜັກເນາະ ເຂົ້າມັນ ເອົາເຂົ້າໄປແມ່ປາທອງ. ກະທິເດີ ນ້ຳກະທິນີ້ເດີ ໜ້າຈະກະທິຫັ້ນແຫຼະເນາະ. ຈັກໜ້ອຍຫວາ ໄລ່ອອກແດ່ເດີ ໝູໝານີ້ເດີ. ແລ້ວກໍໄປຫາຂັງໄວ້ແດ່. ໝູໝາ ຂັງໄວ້ ແຕ່ເຂົ້າອອກນີ້ອັດໄວ້. ຍັງໃສ່ນີ້ດອກໄຜ່ນະບໍ? ໃສ່ມາໃນໄວ້ ພີ່ເອົາມາພີ່ລະຕິ ມັນໃກ້ຫ້ອງນ້ຳໂພດນັ້ນນະ. ໃກ້ຫ້ອງນ້ຳ. ເອົາມາພີ່ ເອົາມາພີ່. ເຈົ້າບໍ່ໄດ້ເຂົ້າ ເຂົາເຂົ້າ ເຂົ້າກໍເຂົ້າຫ້ອງນີ້ ເຂົາເຈົ້າເຂົ້າ ຫ້ອງນັ້ນເຂົາບໍ່ໄດ້ເຂົ້າໄດ້ນະ ມີແຕ່ເຂົ້າຫ້ອງນີ້ນະ. ຫ້ອງນັ້ນບໍ່ໄດ້ເຂົ້າ. ກິນເຂົ້າບໍ່ເຈົ້າແມ່ເຖົ້າ? ເອົາ ແກງໜໍ່ໄມ້ ແກງໜໍ່ໄມ້ເອົາມາວານ. ສະເພາະວ່າຄືສີແກງໜໍ່ໄມ້ເຮົາວານນີ້ແທ້ຫວາ. ກິນ ກິນ ກິນ. ແກງໜໍ່ໄມ້ເອົາມາວານ ເບິດແລ້ວ ຕ້ອງຫັ້ນເຖາະ. ເບິດແລ້ວບໍ່? ໄດ້ແລ້ວບໍ່ນ້ຳ? ເປັ່ງນ້ຳກ່ອນເນາະ. ກໍມາໄດ້ແຕ່ເຊົ້າ ມັນບໍ່ມີອັນນັ້ນໄດ໋ ຈັກໜ້ອຍຊິໃຫ້ເຂົາໄປເອົາຊາມກ່ອນ. ບໍ່ມີແນວຊາມ ມີແຕ່ວ່າອັນ ຄັນເອົານ້ຳກ້ອນມາແລ້ວເຮົາຈັ່ງ ເຕັງໄວ້ກ່ອນ. ເຕັງໄວ້ເນາະ ເຕັງໄວ້ກ່ອນ ແລ້ວເຮົາຈັ່ງເມືອເອົາໂລດ ປະມານຕອນທ່ຽງຫຼືບ່າຍເນາະ. ປະມານບ່າຍໆ ເຮົາວ່າພໍດີລ້າງຜັກ. ເອົາແບບເຂົາ ເອົາເຕັນມາ ອັນນັ້ນມັນກະ ເຂົາເອົາເຕັນມາ ອັນກາງເຮົາຈັ່ງເຮັດສະບາຍ ມັນແດດ. ແມ່ນ. ສ່ວນ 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 ມາກັບໃຜໂຕໂນ່? ພໍ່ມາສົ່ງ ມື້ແລງຍ່າກໍມາແລ້ວ. ມື້ແລງກໍຢ້ານຍ່າແລ້ວ. ໄປຊາໂນ່ບໍ່? ຊາໂນ່ ຊາໂນ່ສູງເນາະເພິ່ນເນາະ. ຍ່າພະລາດໄດ້ປານນອນ ງາມໄດ້ເນາະ. ແນະນຳເພິ່ນພີ່ນ້ອງເອີຍ ເລື່ອງໝໍສູດໝໍພາມນະ ບ່າວພາມີຫາແລ້ວແຫຼະເນາະ. ໃນບົງໃນບ້ານອີ່ຫຍັງກໍຫາເບິດແຫຼະພີ່ນ້ອງເອີຍ. ເຖົ້າແກ່ມາປູບ່ອນຢູ່ບ່ອນນອນໃຫ້ບ່າວສາວ. ຄັນເຮົາຊິໄປບອກເພິ່ນ ເຫັນຢູ່ໃສບອກຢູ່ຫັ້ນ ມັນກໍບໍ່ແມ່ນເດ້ເນາະ ເອື້ອຍໃຫຍ່ເນາະ. ບໍ່ແມ່ນແນວເຖົ້າແກ່ດອກໄມ້ທຽນຫາເພິ່ນ ບັດແລ້ວເຮົາກໍຜູກແຂນໃຫ້ເພິ່ນແມ່ນບໍ່? ແມ່ນ. ອໍ ຫຼັກຫຍັງເດອັນນີ້ເນາະ? ຫຼັກສະຖານີ ຫຼັກສະຖານີບໍ່? ແມ່ນບໍ່? ສົມພໍຂ້ອຍຈັ່ງວ່າບໍ່ມີສັນຍານໂທລະສັບຂ້ອຍ. ຫຼັກສະຖານີຍາຍທອງ ຫຼັກເຄືອຂ່າຍ. ໄປໄດ້ໄດ໋ພີ່ນ້ອງເອີຍ ຜູ້ທາງນີ້ກໍໄດ້ ບໍ່ໄດ້ຮອດຄືບໄດ໋ ຄົນທາງນີ້ກໍໄດ້. ມາແຍ່ຮອດກັນລະບາດນີ້. ເຮົາບໍ່ຮູ້ເຮົາກໍຕັດ ບໍ່ເອົາ. ມັນໄປໄດ້ເນາະ ທົ່ງຫະ ມັນຊິພໍດີຢູ່ບໍ່ເຕັນເຮົານີ້ເອື້ອຍໃຫຍ່? ພໍດີຕິ ຄວາມຮອດ. ບໍ່ແຫຼະ ຕຽງຫັ້ນຢືມມາ. ຕຽງເຮົາໃສ່ໃນນີ້ ມັນບໍ່ໃຫ້ກິນ ເຮົາໃສ່ ແມ່ນ ຕຽງຫັ້ນສີ່ອັນ ບໍ່ພໍດີຢູ່ດອກ. ນີ້ເດ້ ເຮົາກະສອງຫ້ອງເຮົາກະໃສ່ນີ້ ແລ້ວກະມາອີກສອງຫ້ອງກະໃສ່ນີ້ ພໍດີ. ແມ່ນ ແລ້ວກໍໃຫ້ມັນຕໍ່ດອກໄຟມານອກພີ້ເນາະ ວັນທອງຫັ້ນເນາະ. ແມ່ນແຫຼະ ນີ້ແຫຼະ ເຈົ້າເອົາອັນນີ້ ເອົາໄມ້ມາປູນີ້ ປູບ່ອນລ້າງ ບ່ອນຮະ ບ່ອນລ້າງຜັກລ້າງຖ້ວຍເຮົານີ້. ຕຳເບິ່ງນະ ນ້ອງທົງ. ແປັບໜຶ່ງ ແປັບໜຶ່ງ. ອັນເດ້ຄົກຫະ ປາ ຮະ ໄປຖາມ ແມ່ເຖົ້າ ກໍວ່າແມ່ເຖົ້າແລ້ວວ່າໄວ້ໃນໃສ ພໍແລ້ວ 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 ຈັ່ງນັ້ນມັນຊິຂົມເນາະ ສາ ມາຕຳນຳແມ່ນີ້ ເອົາຕຳໃສ່ເລີຍບໍ່ ອັນນັ້ນນະ ແລະບອກອ້າຍເບິ່ງດູ ໃຫ້ຢ່າລັກເມືອປະເດີ ບັດຊິ ລັກເມືອປະແລ້ວເດີ ຄັນຢາກນອນ ບອກແລ້ວ ບອກດູຫາ ຢູ່ພີ້ກໍໄດ້ ຢ່າລັກເມືອປະເດີ ມື້ແລງ ແລງເພິ່ນເວົ້າເລີຍວ່າ ມື້ແລງວ່າຊິລັກເມືອປະ ເພິ່ນວ່າໄດ໋ ເພິ່ນວ່ານ້ອງຂ້ອຍນະ ຢູ່ນີ້ກໍໄດ້ ໂອ້ ຂ້ອຍຊວນນອນ ເຈົ້າບໍ່ມີສັນຍານ ເອົາໂສ້ມາໃສ່ ກ່ຽວຫຍັງກັບສັນຍານເນາະ ນອນ ວ້າໂທ້ ເປັນບຸນແລ້ວແຫຼະເອີຍ ງານນີ້ເຂົາວ່າໃຜຂົ້ວໝາກເຜັດແຊບວ່ານ້ອງທົງ ພີ່ນ້ອງ ເບິ່ງເດີ ພະແນກແມ່ຄົວເຮົາ ຈະຕຳແຫຼກ ພໍດີບໍ່ນະ ຫຼືວ່າມັນ ຕຳແຫຼກຈະກໍໃສ່ຖົງ ເອົ້າ ບໍ່ໄຫວແລ້ວ ຢາກຈາມ ມັນຍັງບໍ່ອັນນັ້ນໄດ້ເດ້ຫາສາ ມັນຍັງບໍ່ດຳ ເຮົາຢ້ານມັນຂົມ ບໍ່ຂົມ ຂົ້ວອີກ ບໍ່ພາວຄົນດຸບໍ່ ເອົາຖ່ານ ກະກະມັນດຳອີກໜ້ອຍໜຶ່ງ ມັນຍັງພັນນັ້ນໄດ້ ຖ່ານມັນ ມັນຕຳບໍ່ແຫຼກ ແທ້ຖ່ານ ໃຊ້ຖ່ານເຈົ້າຫະ ເດ້ນີ້ຖ່ານສອດດຽວນີ້ແຫຼະ ມີຫຍັງລະ ໄມ້ອີ່ຫຍັງ ໄປເອົາມາອີກເດີ ຖ່ານຫາ ເອົາອອກໂລດ ມີໄມ້ອີ່ຫຍັງ ເກັບອອກແລ້ວ ຖ່ານມັນບໍ່ຢາກກ້າ ມັນນັ້ນ ຖ່ານແມ່ເຖົ້າກໍບໍ່ມີເດ້ ຖ່ານປ້ານາງ ໂອ້ຍ ເອົາຢູ່ເຮືອນນະເດ້ ເອົາ ຊຸເຈົ້າບໍ່ໄດ້ດັງຖ່ານບໍ່ຊະ ຢູ່ເຮືອນນີ້ຫະ ດັງຟືນ ຖ່ານໃນເຮືອນແມ່ເຖົ້າເດ້ ບໍ່ມີບໍ່ ເຮືອນໃໝ່ບໍ່ ເຮືອນແມ່ເຖົ້າ ນີ້ໄປຊື້ເອົານຳລາວ ໜຶ້ງເຂົ້າກໍຕ້ອງໄດ້ໃສ່ຖ່ານສອງເປົາ ຮູ້ຈັກ ບໍ່ພໍດອກ ປະມານສາມໄປ ຫ້າເປົາ ເອົາ 10 ກໍເອົາອີກ ເອົາແລ້ວເລີຍ ຊິເປັນຫຍັງ ເຂົ້າປຸ້ນອີ່ຫຍັງເຮົາເຮັດເດ້ ເຮັດນ້ຳເຂົ້າປຸ້ນ ເຮັດຫຍັງຫຼາຍອັນຫຼາຍແນວເດ້ ເອົາເປັນ 10 ກໍເອົາແລ້ວແຫຼະ ຊື້ມາປະໄວ້ ລາວຜັດບໍ່ທັນເຂົ້າເນາະ ປ້ານາງນີ້ ຜັດປ້ານາງກໍຍັງຢູ່ ອັນນີ້ນະ ລາວດັງອັນນັ້ນເນາະ ຈະດັງ ຂີ້ຖ່ານ ດັງຂີ້ມັນ ຂີ້ຖ່ານ ຕິດ ຕຳໝາກເຜັດ ຕຳເຂົ້າຂົ້ວ ມັນຍັງບໍ່ທັນໄດ້ນະ ໄປ ຜູ້ວົງມາທາງໜ້າພີ້ເນາະ ອ້າຍຊິໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ເພິ່ນກ່ອນ ໂດຍ ປ້າເນາະ ແດດເນາະຫຼະເນາະ ເອົາຢູ່ນີ້ກໍໄດ້ ນີ້ໆ ມັນຈັ່ງຮົ່ມແດ່ ປະ ໂດຍ ເອົາ ຊິໃຫ້ເຈົ້າຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນເດີແຫຼະເດີ ມາພີ້ກໍໄດ້ ເອົາພີ້ຊ່າງເດ ອັນນີ້ເນາະ ໄປ ອັນນີ້ມັນແຈ້ງແດ່ ຢູ່ຫັ້ນກໍໄດ້ ຫຼືວ່າທາງນີ້ບໍ່ ໂດຍ ຫັ້ນແຫຼະ ກີ້ນີ້ມັນອັນນ່າແສງເນາະ ໂດຍ ອ້າຍຊິໃຫ້ເຈົ້າຂອບບຸນຂອບຄຸນເດີ ທາງແມ່ລັດກັບແມ່ເລື່ອງເດີຫຼະເດີ ໂດຍ ແມ່ລັດແມ່ເລື່ອງຜູ້ເພິ່ນຊື້ຊຸດເຈົ້າສາວໃຫ້ ໂດຍ ເຈົ້າສາວຊຸດຫຼວງພະບາງ ພີ່ນ້ອງເອີຍເນາະ ຊຸດເຈົ້າສາວ ທັງເສື້ອ ທັງສິ້ນ ທັງແພບ່ຽງເນາະ ໂດຍ ເປັນເງິນຂອງແມ່ລັດກັບແມ່ເລື່ອງ ພີ່ນ້ອງເອີຍ ເພິ່ນສົມທົບກັນ ເງິນຂອງແມ່ຮັກບ່າວພາມີຢູ່ທາງຕ່າງປະເທດພຸ້ນແຫຼະເນາະຫຼະເນາະ ໂດຍ ແລ້ວກໍໃຫ້ເຈົ້າຂອບບຸນຂອບຄຸນທາງພໍ່ວົງກັບແມ່ແລ່ນ ເພິ່ນຢູ່ລັດວໍຊິງຕັນເນາະ ເພິ່ນກໍໄດ້ຮ່ວມສົມທົບ ແມ່ກໍທັງແມ່ທັງພໍ່ເພິ່ນກໍໄດ້ມອບໝາຍເງິນຈຳນວນໜຶ່ງ ທີ່ວ່າເຫັນດີເຫັນຄວນທີ່ຊື້ ຜູ້ວົງເອີຍ ເພິ່ນກໍວ່າອັນໃດທີ່ວ່າຈົບງາມ ຫຼືວ່າຂາດເຫຼືອກໍໃຫ້ອ້າຍເບິ່ງ ໂດຍ ແລ້ວກໍທາງແມ່ລັດແມ່ເລື່ອງເນາະ ເພິ່ນກໍຝາກຄວາມມາ ເພິ່ນວ່າໃຫ້ຮັກແພງກັນເດີ ເພິ່ນວ່າ ຈັ່ງໃດກໍດີໃຈນຳທີ່ມີຄອບຄົວແລ້ວ ໃຫ້ປະໃຈເກົ່າເອົາໃຈໃໝ່ແລ້ວບາດນີ້ເດີ ໂດຍ ອັນໃດທີ່ວ່າບໍ່ຈົບບໍ່ງາມກໍຂໍໃຫ້ເລີ່ມຕົ້ນໃໝ່ເດີແຫຼະເດີ ໂດຍ ມີຄອບຄົວເດ້ ຜູ້ລົ້ມນະ ທາງພຸ້ນນະ ລົ້ມຂຸມບໍ່ເນາະ ໂທ້ ໂດຍ ບໍ່ໄດ້ເຈັບບໍ່? ໂດຍ ວ່າເຮົາກໍຊື້ເຂົ້າປອກເຂົ້າປຸ້ນເນາະ ແລະບັດແລກກໍອ້າຍ ເຮົາແລ້ວ ເຮົາຊື້ຫັ້ນຊື້ນີ້ ມີຫຍັງແດ່ກໍຊິແຈ້ງພໍ່ກັບແມ່ເພິ່ນ ໂດຍ ເປັນຈັ່ງໃດຄວາມຮູ້ສຶກ? ດີໃຈແຮງຕອນນີ້ ແມ່ນບໍ່? ແມ່ນ ເຄີຍຄິດເຄີຍຝັນຢູ່ບໍ່ວ່າ ຄັ້ງໜຶ່ງໃນຊີວິດມາຮອດມື້ນີ້ວ່າຊິມີຄອບຄົວນຳໝູ່? ຍັງ ຍັງບໍ່ເຄີຍຄິດ ແມ່ນ ຕົບໜ້າຕົວເອງແຮງໆດູວ່າ ກໍເຈັບ ເຈັບວ່າ ອ້າຍກໍເວົ້າຫຍອກຫັ້ນແຫຼະ ມື້ອື່ນນີ້ແຮງຄືຊິຄືຝັນແຫຼະເນາະ ມື້ອື່ນນີ້ເນາະ ປ້າ ພີ່ນ້ອງເບິ່ງໜ້ານ້ອງພູວົງໄວ້ເດີ ມື້ອື່ນນີ້ຊິບໍ່ແມ່ນຜູ້ນີ້ແລ້ວ ພີ່ນ້ອງເອີຍ ອາດຊິແປງໂສມໃຫ້ແຕ່ເຊົ້າເນາະ ເອົາ ໃຫ້ເຈົ້າຂອບບຸນຂອບຄຸນພໍ່ວົງ ແມ່ແລ່ນ ແມ່ລັດ ແມ່ເລື່ອງນີ້ເດີຫຼ້າເດີ. ໂດຍ ໂດຍ ທາງນ້ອງແຫຼກະຝາກຂອບບຸນຂອບຄຸນທາງພໍ່ວົງ ແມ່ແລ່ນ ແມ່ລັດ ແມ່ເລື່ອງ ແມ່ເລື່ອງເດີ. ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເດີນທາງໄປໃສມາໃສກໍຂໍໃຫ້ເພິ່ນປອດໄພ ເພິ່ນເຮັດທຸລະກິດຫຍັງກໍໃຫ້ເພິ່ນຈະເລີນກ້າວໜ້າເດີ ໃຫ້ເພິ່ນລ່ຳລວຍເດີ. ສາທຸ ສາທຸ. ເອົາ ຕັ້ງຈິດຕັ້ງໃຈຊິໄດ້ເປັນເຈົ້າສາວແຫຼະພີ່ນ້ອງເອີຍ. ເອົາ ນ້ຳຕາຊຶມພີ່ນ້ອງ ບາດນີ້ ດີໃຈ ດີໃຈ. ເຂັ້ມແຂງເດີ ບໍ່ໃຫ້ເຫັນນ້ຳຕາເດີ. ມື້ອື່ນນີ້ວັນວິວາໄດ໋ ມື້ອື່ນນີ້ ມື້ເອົາເສົາລົງຫຼຸມພຸ້ນນະພີ່ນ້ອງເອີຍເນາະ ເພິ່ນເວົ້າຫຍອກເນາະ. ໂດຍ ງານນີ້ກະແລ່ນເອງເຮັດເອງເນາະຫຼ້າເນາະ ກະຊິເມື່ອຍໆແດ່ ກະເປັນງານຂອງເຮົາເນາະ. ກະອີ່ຕົນເພິ່ນຢູ່ພີ່ນ້ອງເອີຍ ເຮົາກະຊ່ອຍນ້ອງເພິ່ນ. ລູກໃຜບາດນີ້ມາບັງກ້ອງຂ້ອຍ. ໂດຍ ຈົບຄລິບກ່ອນຫຼ້າເອີຍເນາະ. ໂດຍ ສະບາຍດີເດີຫຼ້າເດີ. ໂດຍ ເອົາ ພີ່ນ້ອງເອີຍເນາະ ບ່າວພາມີກໍມາແຕ່ຕະຫຼາດພຸ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນທາງແມ່ລັດກັບແມ່ເລື່ອງເນາະພີ່ນ້ອງເນາະ ເພິ່ນກໍໄດ້ຊົດຊ່ອຍມາເບິ່ງແນວໃດທີ່ວ່າຈົບງາມພີ່ນ້ອງເອີຍ. ນີ້ເຮືອນຊານນີ້ແຫຼະ ບ່າວພາມີກໍຊິມາເບິ່ງໃຫ້ຢູ່ດອກເນາະ. ເອົາ ຂອບບຸນຂອບຄຸນແມ່ລັດແມ່ເລື່ອງແດ່ເດີພີ່ນ້ອງເອີຍ ແລ້ວກໍຄອບຄົວຂອງພໍ່ວົງກັບແມ່ແລ່ນເນາະ ຢູ່ລັດວໍຊິງຕັນພຸ້ນແຫຼະເນາະ. ໂດຍເພິ່ນໄດ້ຝາກເງິນຈຳນວນໜຶ່ງພີ່ນ້ອງເອີຍ ໃຫ້ບ່າວພາມີເບິ່ງວຽກງານໃຫ້ ເຫັນດີເຫັນຄວນທີ່ວ່າຈົບງາມເນາະ. ແລ້ວກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີ ພ້ອມດ້ວຍແມ່ລັດແມ່ເລື່ອງ ຊິໄດ້ແປງໂສມໃຫ້ນ້ອງພູວົງຄັ້ງໜຶ່ງໃນຊີວິດພີ່ນ້ອງເອີຍ. ອີ່ຕົນບ່າວພາມີກໍໄດ້ພີ່ນ້ອງເອີຍ ຈັກຊິວ່າແນວໃດເນາະ ກໍຄືເຮົາເຫັນຫັ້ນແຫຼະພີ່ນ້ອງເອີຍ ຄອບຄົວການເປັນຢູ່ ໃຊ້ຊີວິດກໍໄດ້ເນາະ ແບບວ່າຄຸ້ນເຄີຍກັບແບບຊີ້ແລ້ວພີ່ນ້ອງເອີຍ ກໍຊິປັບໂຕກໍຍາກພີ່ນ້ອງເອີຍເນາະ. ຖ້າວ່າມີຄອບມີຄົວຄືທ້າວວັນທອງເນາະ ກໍໄດ້ປ່ຽນແປງນິໄສເພິ່ນ ກໍເຮົາກໍມີແຕ່ໃຫ້ກຳລັງໃຈເພິ່ນພີ່ນ້ອງເອີຍເນາະ. ຄົນເຮົາມັນກໍບໍ່ມີອີ່ຫຍັງທີ່ແນ່ນອນດອກພີ່ນ້ອງເອີຍເນາະ. ເບິ່ງໄປນຳກັນ ຄືກັບບ່າວພາມີເບິ່ງ ກໍຄືກັບພີ່ນ້ອງເບິ່ງຫັ້ນແຫຼະພີ່ນ້ອງເອີຍ ຊ່ອຍກັນໄປເນາະ. ໂດຍ ໄປພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສ່ວນວ່າຢູທູບເບີທຸກຊ່ອງເນາະ ຫຼືວ່າສາຍບຸນທີ່ເຄີຍຊ່ອຍເພິ່ນ ບ່າວພາມີກໍໄດ້ໂທຫາເພິ່ນໃຫ້ມາຮ່ວມພີ່ນ້ອງເອີຍ. ແລ້ວກະທາງນ້ອງພູວົງເພິ່ນກໍຮອດກະເຖິງທີມງານຢູທູບເບີ ເອື້ອຍອ້າຍເພິ່ນໃຫ້ມາຮ່ວມພີ່ນ້ອງເອີຍເນາະ. ໂດຍ ໄປ ຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີ.